ໂຊມຄັກພີ່ນ້ອງເອີຍ. ຫຍ້າກໍລຸໝົດແຫຼະ ຊິລອດຢູ່ບໍ່ປີນີ້? ຝົນຊິບໍ່ຮົ່ວໃສ່ບໍ່ພີ່ນ້ອງ? ບາຍບາຍ. ຂອບໃຈເດີ. ຂອບໃຈເດີ. ກາບທັກທາຍສະບາຍດີ ແລະ ສະຫວັດດີພີ່ນ້ອງສູ່ຄູ່ສູ່ຄົນ. ນີ້ພີ່ນ້ອງ ບັນຍາກາດທົ່ງນາພີ່ນ້ອງ ພາພີ່ນ້ອງມາຊົມ ມີນ້ອງປາ ນີ້ພີ່ນ້ອງ ອັນນັ້ນແມ່ນຫຼານພີ່ນ້ອງ ຫຼານສາວພີ່ນ້ອງ ໄລ່ງົວເດ້ ຂະຫຍັນຄັກ ໄລ່ງົວເຂົ້າຄອກເລີຍ. ລະວັງງົວຊົນເດີອີ່ຫຼ້າເດີ ລະວັງງົວຊົນ. ໄລ່ງົວເຂົ້າຄອກເຂົ້າແລງພີ່ນ້ອງ. ບັນຍາກາດຍາມແລງເນາະ. ໂອ້ ຈະເປັນຂະຫຍັນຄັກເນາະອີ່ຫຼ້າ ໄດ້ງົວຫຼາຍແທ້ລະ. ງົວເຖົ້າພໍ່ພີ່ນ້ອງ ງົວເຖົ້າພໍ່ຢູ່ເຮືອນນີ້ແຫຼະ. ຈັກໂຕ ຈັກໂຕຫຳມື້ນີ້ນີ້? ຈັກໂຕ? 20 ປາຍໂຕ. ອໍ ນີ້ພີ່ນ້ອງ ງົວ ນີ້ແຫຼະພີ່ນ້ອງ ຊົນນະບົດບ້ານເຮົາ ຊົນນະບົດບ້ານນອກບ້ານນາພີ່ນ້ອງ. ນີ້ໄລ່ງົວເຂົ້າຄອກເຂົ້າລາກເຂົ້າແລງ. ອັນນັ້ນນ້ອງຊາຍພີ່ນ້ອງ ເສື້ອສີສົ້ມ ນ້ອງຊາຍ. ນີ້ງົວ ງົວບ້ານນອກພີ່ນ້ອງ ເປັນງົວລາດເຮົານີ້ແຫຼະ ງົວກີ້. ສະບາຍດີລະ ສະບາຍດີ. ສະບາຍດີ. ເອີ ນັບງາມໆນະ ຄັນຢາກໄດ້ຂະໜົມ ນົບໃໝ່. ຂອບໃຈເດີ. ເອົ້າ ໂດຍ ບາຍບາຍ. ບາຍບາຍ. ຫຼານຂອງລາວ ນົບງາມໆ ເຂົາວ່າ. ໄປແລ້ວພີ່ນ້ອງ ແລ່ນດີຂະໜາດໃດ ອາຍຸປະມານ 6 ຂວບນີ້ແຫຼະ ອາຍຸ 6 ປີ. ບັນຍາກາດທົ່ງນາພີ່ນ້ອງ ຢູ່ໄຮ່ຢູ່ນາ ຖືໂອກາດມາຖ່າຍທົ່ງນາທີ່ວ່າເຄີຍຢູ່ຕັ້ງແຕ່ນ້ອຍໆພຸ້ນແຫຼະພີ່ນ້ອງ. ຫຼັງຈາກທີ່ວ່າບໍ່ໄດ້ເຂົ້າມາບ້ານຫຼາຍເດືອນນະພີ່ນ້ອງ ມື້ນີ້ມາກໍເລີຍຖືໂອກາດມາຖ່າຍໃຫ້ພີ່ນ້ອງເຮົາເບິ່ງ. ເອີຍລະ ໄປເກັບຜັກນຳລຸງໄປ. ເກັບຜັກຢູ່ໃສ? ນີ້ໃນສວນນີ້. ນີ້ສວນຜັກພີ່ນ້ອງ ມາເກັບຜັກແລ້ວບັດນີ້ພີ່ນ້ອງ ເອົາງົວເຂົ້າຄອກແລ້ວເລີຍ ມາເກັບຜັກ ເກັບຜັກ. ບັນຍາກາດ ອັນນີ້ແມ່ນຖະໜົນເດີພີ່ນ້ອງ ນີ້ຖະໜົນ ນີ້ຖະໜົນມາແຕ່ພຸ້ນ ແຄມຂອງງົວ ມີຖະໜົນແລ້ວຢູ່ພຸ້ນ ມີບ້ານຄົນອີກຢູ່ພຸ້ນ ເຫັນບໍ່ພີ່ນ້ອງ? ເປັນບ້ານ ຖະໜົນ ນີ້ຖະໜົນ ເວລາເຮົາເມືອ ເຮົາຈະເມືອຕາມຖະໜົນນີ້. ແມ່ນຖຽງນາພີ່ນ້ອງ ຖຽງນາກໍຊຸດໂຊມແຮງເລີຍ ເອົາອັນສັງກະສີຂາດຕາບແລ້ວພີ່ນ້ອງ ຊຸດໂຊມແຮງ ໂຊມຄັກພີ່ນ້ອງເອີຍ. ຫຍ້າກໍລຸໝົດແຫຼະ ຊິລອດຢູ່ບໍ່ປີນີ້? ຝົນຊິບໍ່ຮົ່ວໃສ່ບໍ່ພີ່ນ້ອງ? ອັນນີ້ມັນສວນກ້ວຍພີ່ນ້ອງ ກ້ວຍກຳລັງງາມເລີຍ. ຫາງຟາງ ຫາງຟາງ ໃຫ້ງົວກິນພີ່ນ້ອງ ຟາງ. ອັນນີ້ແມ່ນໜອງປາພີ່ນ້ອງ ໜອງນ້ຳ ໜ້າຈະມີປາຢູ່ດອກ ເພິ່ນໜ້າຈະປ່ອຍປາຢູ່ ຄືຊິປ່ອຍປາຢູ່ ຖ້າພໍກໍໄດ້. ເຂົ້າໄປເກັບຜັກພີ່ນ້ອງ ໄປລະ ເຂົ້າເກັບຜັກນຳລຸງໄປ. ມາ ສວນຫຼານເຂົາເກັບຜັກພີ່ນ້ອງ ປ່າກ້ວຍ ປ່າກ້ວຍ. ໂດມ ມາເກັບຜັກຊອຍນີ້ໂດມ. ເອົາອີ່ຫຼ້າ ເອົາກະຖາງມາໃນນອກນະ ຖາງຜັກ. ໂອ້ ຜັກເພິ່ນປູກແນວໃກ້ໜອງ ເພິ່ນເອົານ້ຳໜອງຫົດ. ໂອ້ຍ ມີບົວນະພີ່ນ້ອງ ຫອມບົວ. ເຮົາມາເກັບອັນຜັກອັນນີ້ ເຮົາຊິເຮັດເຫຍື່ອເຂົ້າປຸ້ນນະພີ່ນ້ອງ ຊິເອົາປີແດ່. ໂອ້ ຜັກອັນ ຜັກສະຫຼັດພີ່ນ້ອງ. ນີ້ພີ່ນ້ອງ ຜັກສະຫຼັດ ຜັກງາມໆ. ຜັກສະຫຼັດກຳລັງງາມໆ ພີ່ນ້ອງ ມາເກັບ ເກັບເຂົ້າປຸ້ນມາພີ້ລະ. ເກັບຜັກສະຫຼັດນະພີ່ນ້ອງ ຜັກສະຫຼັດ ຝັ່ງລາວເອີ້ນວ່າຜັກສະຫຼັດພີ່ນ້ອງ ແຕ່ບໍ່ຮູ້ວ່າພີ່ນ້ອງຝັ່ງໄທເອີ້ນຜັກອີ່ຫຍັງເນາະ. ອັນນີ້ຂ້ອຍຫຼົກເອົາໂລດພີ່ນ້ອງ ຫຼົກເອົາໂລດ ມັນງ່າຍພີ່ນ້ອງ ຫຼົກເອົາໂລດ. ເຮົາເອົາໄປເຮັດເຫຍື່ອເຂົ້າປຸ້ນພີ່ນ້ອງ. ເກັບຜັກກັບຫຼານສາວ ລຸງກັບຫຼານພີ່ນ້ອງ. ຫຼານກຳພ້າ ເພິ່ນກຳພ້າແມ່ພີ່ນ້ອງ ເພາະວ່າແມ່ເພິ່ນເສຍແລ້ວພີ່ນ້ອງ. ແມ່ເພິ່ນເກີດອຸບັດຕິເຫດ ກໍເລີຍເສຍຕັ້ງແຕ່ເພິ່ນອາຍຸປະມານ 2 ປີພີ່ນ້ອງ ຫຼືວ່າ 2 ຂວບນັ້ນແຫຼະ. ແມ່ຂອງເພິ່ນກໍເປັນອັນ ຜັກສະຫຼັດງາມໆ ນ້ອງຂອງຂ້ອຍນີ້ແຫຼະພີ່ນ້ອງ ນ້ອງຄິງໆນີ້ແຫຼະ ນ້ອງຜູ້ທິດຂ້ອຍນີ້ແຫຼະ. ເຮົາເກັບຜັກສະຫຼັດແລ້ວ ເຮົາກໍຊິໄປເກັບອັນຜັກຫອມນະພີ່ນ້ອງ ຜັກຫອມ ຫອມລາບ ຫອມລາບນີ້ແຫຼະ ເຂົາເອີ້ນວ່າຫອມອັນນີ້ ເຂົາເອີ້ນຫອມອີ່ຫຍັງພີ່ນ້ອງ? ໄປຫຼົກ ໄປຫຼົກໄດ້ຫຼາຍເດັດ ອັນນີ້ເດັດ ອັນນີ້ ແຊບໄດ໋ຜັກອັນນີ້ພີ່ນ້ອງ. ເອົາໄປໃສ່ກ້ອຍໃສ່ລາບກໍໄດ້ ໄປເຮັດເຫຍື່ອເຂົ້າປຸ້ນ. ພວກກ້ອຍພວກລາບນີ້ຂາດບໍ່ໄດ້ພີ່ນ້ອງ ຫອມອັນນີ້ ເນາະ ມັນນີ້ ນີ້ ເຂົ້າກັນຄັກພີ່ນ້ອງເອີຍ. ແລ້ວເຮົາຊິເອົາຜັກບົວນີ້ນະພີ່ນ້ອງ ເກັບຫອມແລ້ວເຮົາກໍຊິໄປເກັບຜັກບົວ ຫອມບົວຫັ້ນແຫຼະພີ່ນ້ອງ. ແລ້ວກໍຊິເອົາປີກ້ວຍແດ່ ປີກ້ວຍມາເຮັດເຫຍື່ອເຂົ້າປຸ້ນພີ່ນ້ອງ. ເກັບຜັກກໍເປັນ ຫຼານກັບລຸງ ລຸງມາຢາມ ລຸງມາຮອດທຳອິດນະ ຢ້ານໄດ໋ພີ່ນ້ອງ ອາຍເພິ່ນເຂີນ ບໍ່ກ້າເວົ້ານຳອີກ ບໍ່ກ້າຢູ່ໃກ້ອີກ. ຜ່ານມາໄດ້ ຢູ່ນຳກັນໄດ້ບໍ່ຮອດມື້ໜຶ່ງຊ້ຳພີ່ນ້ອງ ຕິດປານອີ່ຫຍັງບາດນີ້ ໄປໃສໄປນຳ. ເດັກນ້ອຍຊົນນະບົດພີ່ນ້ອງເອີຍ ເດັກນ້ອຍບ້ານນອກ ຢູ່ນຳໄຮ່ນຳນາ ຢູ່ນຳງົວນຳຄວາຍພີ່ນ້ອງ ແບບນີ້ແຫຼະ ຢູ່ນຳທຳມະຊາດ ບ້ານນອກບ້ານນານີ້ແຫຼະພີ່ນ້ອງ. ຮ້ອນບໍ່? ບໍ່ໄດ້ເຂົ້າເມືອງເຂົ້ານານຳເພິ່ນດອກ ບໍ່ຮູ້ອີ່ຫຍັງຫຼາຍປານໃດດອກ ເປັນເຄື່ອງຫຼິ້ນເຄື່ອງຫຍັງກະຫຼິ້ນແບບທຳມະຊາດນີ້ແຫຼະພີ່ນ້ອງເອີຍ ບໍ່ໄດ້ມີລົດມີຫຍັງໃຫ້ຫຼິ້ນໃຫ້ອີ່ຫຍັງດອກ. ຄົນບ້ານນອກບ້ານນາ ເດັກນ້ອຍຫຼິ້ນແບບນີ້ແຫຼະພີ່ນ້ອງເອີຍ. ຫຍັງ ຄືຂະຫຍັນແທ້ລະບາດ ຮະ ຄືຂະຫຍັນ. ໂດມໄປໃສແຫຼະ? ບໍ່ໂດມໄປໃສ? ນີ້ເຮົາຊິຂຸດຜັກອັນນີ້. ໂດມ ປີຢູ່ໃສ? ເອົາປີແດ່ຫຳ ເຂົາເອົາປີໃນສວນແດ່. ເກັບຫອມບົວແລ້ວພີ່ນ້ອງ ພໍແລ້ວສ່ຳນີ້. ນ້ອງຊາຍກຳລັງເກາະເອົາປີພີ່ນ້ອງ ປີກ້ວຍ ເກາະເອົາປີກ້ວຍ ຊິໄປອັນເຮັດເຫຍື່ອເຂົ້າປຸ້ນນັ້ນແຫຼະພີ່ນ້ອງ ເອົາໄປປະສົມກັນ ມີປີກ້ວຍແດ່ ມີຜັກສະຫຼັດແດ່ ແລ້ວກະມີຫອມເສີມແດ່ ຫຼືວ່າຫອມລາບນັ້ນແຫຼະພີ່ນ້ອງ ປະສົມໃສ່ກັນ. ຕໍ່ໄປຫຼ້າໄປ ເຮັດເຫຍື່ອເຂົ້າປຸ້ນກິນພີ່ນ້ອງ. ຕອນນີ້ເຮົາເດີນທາງອອກມາແລ້ວນະພີ່ນ້ອງ ເຮົາພໍ ເຮົາຊິເມືອແລ້ວ ມັນຄ່ຳແລ້ວພີ່ນ້ອງ. ໂອ້ ເປັດຕົວໃຫຍ່. ບັນຍາກາດທົ່ງໄຮ່ທົ່ງນາ. ເອົາ ຄລິບນີ້ເອົາໄວ້ສ່ຳນີ້ເດີພີ່ນ້ອງເດີ. ພົບກັນຄລິບໜ້າພີ່ນ້ອງ. ສຳລັບຄລິບນີ້ລາໄປກ່ອນເນາະ. ບາຍບາຍລະ ບາຍບາຍ ສະບາຍດີ. ຂອບໃຈເດີ. ບາຍບາຍ. ຂອບໃຈເດີ. ເວົ້າ ຂອບໃຈເດີ. ຂອບໃຈເດີ. ບາຍບາຍ. ນ້ອງຊາຍ ນ້ອງຊາຍກັບຫຼານ.